ມາເປັນປະຊາທິປະໄຕນີ້ນະ. ຕົວຢ່າງ ໂປແລນ, ຮັງກາຣີ, ຣູເມເນຍ, ລາດເວຍ, ລິຕົວເນຍ, ປະເທດຕ່າງໆ ເຂົາຈະເລີນໝົດ. ບູກາຣີ ເຫັນບໍ່? ເຂົາປ່ຽນແປງເບິດ. ຣູເມເນຍ ເຂົາປ່ຽນມາເປັນປະຊາທິປະໄຕເບິດ ແລະ ເຂົາຈະເລີນໝົດ. ເຫັນບໍ່? ເຂົາພັດທະນາ. ຢູເຄຣນກໍອອກຈາກຄອມມິວນິດມາເປັນປະຊາທິປະໄຕ ເຂົາກໍຈະເລີນເບິດ ກ້າວໜ້າ, ຄົນກໍກ້າວໜ້າ. ພວກເຈົ້າກໍເຄີຍໄປຮຽນຢູ່ຣັດເຊຍ ກໍໄປຮຽນຢູ່ຢູເຄຣນນັ້ນແຫຼະ, ຮຽນຢູ່ມາຣິໂອໂປນ, ຮຽນຢູ່ດອນບັສນັ້ນແຫຼະ, ຮຽນຢູ່ລູຮັນນັ້ນແຫຼະ. ແມ່ນບໍ່ລະ? ສະບາຍດີມາຂາມ. ດັ່ງນັ້ນ ຖ້າເປັນປະຊາທິປະໄຕນີ້ ມັນຮັກສາສິດເບິດທຸກຄົນທັງສອງຝ່າຍ. ຄິດຊ້າຍກໍໄດ້, ຄິດຂວາກໍໄດ້, ຄິດກາງກໍໄດ້, ຄິດໃສກໍໄດ້, ແຕ່ວ່າປະຊາຊົນຢູ່ເຢັນເປັນສຸກ, ມີສິດເທົ່າທຽມກັນ, ມີສິດເລືອກຂຶ້ນມາເປັນຜູ້ນຳໄດ້. ຢູ່ເມືອງລາວບໍ່ໄດ້, ຄັນບໍ່ແມ່ນພັກເພິ່ນ, ບໍ່ແມ່ນຝ່າຍເພິ່ນ, ເປັນບໍ່ໄດ້. ປາກກໍບໍ່ໄດ້, ອ້າປາກກໍບໍ່ໄດ້, ຕາຍໂລດ, ເອົາໄປຂ້າໄປແກງໂລດ. ບັກບ່າວໝໍແຄນນັ້ນນະ ເປັນຄົນບໍ່ໄດ້ເຕັມປານໃດນະ, ຄືຊິປະ ມັນເປັນສະເອິງ, ມັນເປັນຄົນແບບ 80 ເປີເຊັນຊື່ໆ. ມັນເວົ້າຖືກ ກໍຍັງເອົາມັນໄປຂ້າ. ຫຼາຍຄົນ ລັດຖະບານລາວໄປຂ້າຄົນຕົວເອງ, ລັດຖະບານຄາດຕະກອນ ພີ່ນ້ອງ, ລັດຖະບານອີຣານກໍຄາດຕະກອນ, ແມ່ນພວກຄາດຕະກອນ. ລັດຖະບານຣັດເຊຍ ປູຕິນໃນປັດຈຸບັນນີ້ກໍເປັນຄາດຕະກອນ. ພີ່ນ້ອງເບິ່ງເອົາເດີ, ຄາດຕະກອນປູຕິນນີ້ຈະຕາຍແບບບໍ່ໄດ້ຈົບໃດ໋, ຕາຍບໍ່ງາມໃດ໋ພີ່ນ້ອງ. ຂ້າພະເຈົ້າເດົາໄວ້ໂລດ. ແມ່ນໃຜຈະເຮັດ? ປະຊາຊົນຣັດເຊຍເອງ. ຄວາມຮຸນແຮງເລີ່ມເກີດຂຶ້ນໃນທະຫານຣັດເຊຍ, ໃນກອງທັບຣັດເຊຍແລ້ວ. ທະຫານຣັດເຊຍຖອຍອອກຈາກໂປຣກອບ. ແຕ່ກ່ອນສົງຄາມໃນໂປຣກອບນີ້ ຂົນທະຫານມາຈາກທົ່ວໂລກ. ເດີ ຮັບເຟສຫຼານແດ່ເດີ. ໂອເຄ ຊິຈົດໄວ້ກ່ອນເດີ ເພາະຢ້ານລືມເນາະ. ຂຽນຕາມນັ້ນບໍ? ຈົດໄດ້ລະ. ບາດນີ້ພີ່ນ້ອງ ຂ້າພະເຈົ້າຊິເວົ້າສູ່ຟັງ. ພໍ່ລຸງອາດຈະບໍ່ໄດ້ເບິ່ງເດີ ພໍ່ລຸງໄປເຮັດວຽກຫຼາຍມື້ເນາະ ຂໍໂທດຫຼາຍໆເດີ. ບໍ່ໄດ້ເບິ່ງຮອດເຟສບຸກນະ. ດຽວຈະໄປແອັດໃຫ້ເດີ ດຽວຈະໄປຮັບເອົາເດີ. ບາດນີ້ພີ່ນ້ອງ ເຮົາມາເບິ່ງປະເທດລາວນີ້ນະ ເຮົາບໍ່ຄວນຈະເປັນແບບນີ້ເລີຍເດ້. ເພາະມັນໄປເອົາຕົວຢ່າງຣັດເຊຍ, ມັນໄປຮຽນມາຈາກບັກປູຕິນ, ເປັນຜູ້ລຸກລານ, ເປັນຜູ້ບໍ່ຖືກົດ, ເປັນຜູ້ລະເມີດ, ຕາຍບໍ່ດີໝໍປູຕິນ. ຄັນວ່າປູຕິນຕາຍບໍ່ດີ, ທອງລຸນກໍຕາຍບໍ່ດີຄືກັນພີ່ນ້ອງ. ເພາະມັນເປັນເຄືອຂ່າຍອັນດຽວກັນ, ຄວາມຄິດອັນດຽວກັນ, ມັນຮຽນມາຈາກຣັດເຊຍ. ບັກນີ້ນະ ຢູ່ໃນອຳນາດມາ 50 ປີແລ້ວ, ບັກທອງລຸນນີ້, ບັກຜີປອບອັນນີ້ນະ. ແມ່ນໃຜສ້າງມັນໃຫ້ມັນເປັນແບບນີ້ນະ? ເວົ້າແທ້ນະ ບັກນີ້ນະ, ຄວາມສາມາດ ຄວາມຄິດບໍ່ໄດ້ດີກວ່າລຸງສຸນທະລາດອກ ບັກນີ້ນະ. ຄາດຕະກອນບັກນີ້ນະ, ໂຈນ. ເຫັນບໍ່ລະ? ຖ້າຂ້າພະເຈົ້າເປັນປະທານປະເທດນະ ປະເທດລາວນີ້ຢູ່ເຢັນເປັນສຸກທັນທີໂລດພີ່ນ້ອງ. ຂ້າພະເຈົ້າຊິບອກໃຫ້ໄດ໋, ມັນຂຶ້ນກັບເຈດຕະນາ, ມັນຂຶ້ນກັບຈິດໃຈໄດ໋ພີ່ນ້ອງ. ນະ ມັນມາຈາກຣັດເຊຍນັ້ນແຫຼະ ມັນໃກ້ຊິຕາຍແລ້ວ ຣັດເຊຍນັ້ນນະ ເວນກຳຕາມສະໜອງແລ້ວ. ໃນໂປຣກອບ ທະຫານຣັດເຊຍຖອຍໜີໄປ 100 ກິໂລແມັດແລ້ວ. ມື້ກີ້ນີ້ນະ ຂ້າພະເຈົ້າເບິ່ງ ຖອຍໄປ 100 ກິໂລແມັດ. ເສັ້ນທາງທີ່ສົ່ງມາຈາກປະເທດຣັດເຊຍ ຂົນນ້ຳມັນ ຂົນເຂົ້າ ຂົນອາຫານມາ ມາບໍ່ໄດ້ເປັນເດືອນແລ້ວ. ທະຫານຢູ່ແນວໜ້າບໍ່ມີອາຫານກິນ ບໍ່ມີຢາປົວພະຍາດ ຕາຍກໍບໍ່ໄດ້ເອົາກັບຄືນໄປ. ລຳລຽງກັນໄປບໍ່ໄດ້ ຕາມເສັ້ນທາງມີແຕ່ຊາກລົດຕາຍ. ລົດໄຟກໍໄໝ້ຈົນເບິດ ຕາຍຈົນເບິດ. ເຮືອກໍໄປບໍ່ໄດ້. ເຮືອເຟີຣີຂ້າມມາໃສ່ໄຄຣເມຍນະ ກໍມາບໍ່ໄດ້ ທຳລາຍຖິ້ມແລ້ວ. ຂົວທີ່ມັນສ້າງ ຂົວເຄິກນັ້ນ ກໍມາບໍ່ໄດ້. ເສັ້ນທາງລຳລຽງບໍ່ມີແລ້ວ. ນາຍໂປຕີນຈົນຕາແຈແລ້ວບາດນີ້ ໄປບໍ່ໄດ້ມາບໍ່ໄດ້ແລ້ວ. ນີ້ ກຳລັງຈະລົ້ມສະຫຼາຍພີ່ນ້ອງ. ຣັດເຊຍຈະລົ້ມສະຫຼາຍ ແລະ ຂ້າພະເຈົ້າຈະມາເວົ້າເຖິງຈີນລາຍຕໍ່ໄປ. ມັນບໍ່ໄດ້ສະຫຼາດດອກ ຄວາມຮູ້ບໍ່ມີ ມັນເວົ້າຊື່ໆນີ້ນະ. ຂ້າພະເຈົ້າເບິ່ງແລ້ວນະ ມັນບໍ່ໄດ້ເປັນຄົນສະຫຼາດ. ບັກນີ້ບໍ່ແມ່ນຄົນສະຫຼາດເດີ. ຄົນສະຫຼາດມັນບໍ່ນອນນຳລູກໃພ້ຕົວເອງດອກ. ມັນຄືກັນກັບໝາປະສົມພັນນີ້ແຫຼະ. ມັນຄວາມເຫັນແກ່ໂຕມັນເຕັມເບິດ ບັກນີ້. ດັ່ງນັ້ນພີ່ນ້ອງ ຣັດເຊຍຈະລົ້ມສະຫຼາຍ ຂາຍຈົນໝົດ. ຢູເຄຣນສາມາດສົ່ງໂດຣນໄປທຳລາຍຢູ່ໃສກໍໄດ້ດຽວນີ້ນະ. ແລ້ວຢູເຄຣນໄດ້ເກັ່ງກວ່າໝູ່ໃນໂລກນີ້ນະ. ອາເມລິກາກໍຍັງບໍ່ເຊື່ອເດ້. ລູກກິງຊານຫັ້ນນະ ຍິງມານະ ບໍ່ຖືກປະເທດຢູເຄຣນລະໄດ໋ດຽວນີ້ນະ. ເຂົາໃຊ້ເຄື່ອງເອເລັກໂຕຣນິກໄປປ່ຽນທາງມັນ, ຍິງມາແລ້ວ ມາຕົກເຂົ້າເຂດນັ້ນແລ້ວຫຼົງທາງ, ຕ້ອງມຸດລົງໄປທົ່ງນາ, ມຸດລົງໄປບ່ອນອື່ນ. ເຂົາຮ້ອງວ່າເດວີ ທາເຈັກຕົວມັນນະປ່ຽນໄປ. ມາຕົກເຂົ້າເຂດເອເລັກໂຕຣນິກຂອງຢູເຄຣນກາງໄວ້ແລ້ວນະ, ຕົກຕາໜ່າງນັ້ນແລ້ວ, ຫົວຄິດຂອງມັນຫຼົງເລີຍ, ບໍ່ຈັກທາງໄປເລີຍນະ. ເຫັນບໍ່? ຢູເຄຣນເຂົາເກັ່ງຂະໜາດນັ້ນໃດ໋. ແລະ ຣັດເຊຍສົ່ງມາບໍ່ຮອດ, ແຕ່ຢູເຄຣນສົ່ງໄປຮອດທຸກບ່ອນ. ພວກທ່ານໄດ້ຍິນຟລາມິງໂກບໍ່? ບໍ່ທັນໄດ້ໃຊ້ໃດ໋. ດຽວນີ້ຢູເຄຣນຈະຈັດການບັ້ນລົບສຸດທ້າຍ. ສະບາຍດີ ດັບຈູ. ບັ້ນລົບສຸດທ້າຍນີ້ຕ້ອງໃຊ້ຟລາມິງໂກ ເປັນພັນໆລູກ, ເປັນຫຼາຍພັນລູກ, ຍິງໄປບາດດຽວກັນ. ທຸກຈຸດທຸກບ່ອນຈະຕົກລົງໃສ່. ນີ້ ເຂົາຈະຍິງໄປໃສ່ບ່ອນໃດມັນໄວ້ນິວເຄລຍນັ້ນແຫຼະ. ນີ້ ຢູເຄຣນສ້າງເດືອນໜຶ່ງ 30 ລູກ, ປີໜຶ່ງເທົ່າໃດ? 300 ກວ່າລູກ. ໂຮມໄວ້ ໂຮມໄວ້ ໂຮມໄວ້. ແຕ່ລູກໜຶ່ງເທົ່າໃດ? ລູກລະໂຕນກວ່າ. ອາວຸດຣັດເຊຍບໍ່ສາມາດຢັບຢັ້ງລູກຟລາມິງໂກໄດ້ໃດ໋. ນີ້ ເຫັນແລ້ວບໍ່ພີ່ນ້ອງ? ຍັງບໍ່ທັນໃຊ້, ເອົາໄວ້ໃຊ້ຍາມຄັບຂັນ. ຍາມທະຫານຣັດເຊຍເຂົ້າມາຫຼາຍໆນະ ຕອນນັ້ນແຫຼະ ເຂົາຊິໃຊ້ຕອນນັ້ນແຫຼະ. ເຂົາຊິຕັດເສັ້ນທາງ, ເຂົາຊິຕັດຕຶກ, ຕັດສາງອາຫານ, ຕັດທຸກຢ່າງ. ໃນຕອນນີ້ໂປຕີນລົ້ມສະຫຼາຍແນ່ນອນ. ຈັ່ງໃຫ້ນັກກິລາ, ຫົວໜ້ານັກກິລາແມ່ນຫຍັງ? ບານາວິດ ໝໍຫຍັງ ໝໍຫຍັງ ທີ່ມັນຊື້ທີມປີສາດແດງໃນອັງກິດນະ ມີຄອນແທັກພີ່ນ້ອງ. ຢາກຈົບສົງຄາມບໍ່ຈັກແຫຼະ, ຢາກຫາທາງອອກບໍ່ຈັກແຫຼະ. ຟັງຕໍ່ໄປ. ອັນນີ້ຄືຣັດເຊຍ. ມາເທົ່າຈີນບັດນີ້. ລະວັງພວກທີ່ເສີບ, ພວກທີ່ຍົກຍໍປໍປັ້ນເຈັກໃນໄທຫັ້ນນະ. ເຈັກໃນໄທນີ້ວັນໜຶ່ງນະກໍຈະເຈີຄືກັນເດີພີ່ນ້ອງເດີ. ເຈັກທີ່ນິຍົມຈີນຫັ້ນນະ, ເຈັກຜະເດັດການ, ເຈັກຄອມມິວນິດໃນໄທນີ້ນະ, ມື້ໜຶ່ງກໍຈົບຄືກັນເດີພີ່ນ້ອງ. ຕອນນີ້ເຂົາຄິດວ່າຄົນໄທນັ້ນຕາບອດຫູໜວກ. ເຂົາສວຍໂອກາດ ເຂົາຖືສວຍໂອກາດປະເທດໄທເປັນປະຊາທິປະໄຕ ເປັນເສລີພາບໃນການປາກການເວົ້າ ເຂົາເລີຍເອົາໄປໂຄສະນາຊວນເຊື່ອໃຫ້ຜະເດັດການ. ເຂົາຫັກຫຼັງທາງຄວາມຄິດ ທາງອຸດົມການ ພີ່ນ້ອງ. ຄົນໄທສາສະໜາພຸດ ເຂົາຄິດວ່າບໍ່ຮູ້ຈັກເລື່ອງນີ້ ແຕ່ຕອນນີ້ປະຊາຊົນບໍ່ໄດ້ກິນຫຍ້າເດີ ຄົນໄທບໍ່ໄດ້ກິນຫຍ້າ ເຂົາເລີ່ມຕາສະຫວ່າງແລ້ວ ຂ້າພະເຈົ້າຄິດນະ. ຄົນໄທ ຄົນອີສານເລີ່ມຕາສະຫວ່າງແລ້ວດຽວນີ້ ກ່ຽວກັບປະເທດຈີນ. ຖາມວ່າປະເທດຈີນຍຶດໄຕ້ຫວັນ ແມ່ນແຕ່ອາເມລິກາບໍ່ຊ່ອຍ ຂ້າພະເຈົ້າວ່າອາເມລິກາບໍ່ປ່ອຍໄຕ້ຫວັນເດັດຂາດ. ໄຕ້ຫວັນຄືໝາກຫົວໃຈເທັກໂນໂລຢີຂອງເຂົາ ເຫັນບໍ່? ປິສເອເລັກໂຕຣນິກຜະລິດໃນໄຕ້ຫວັນ ສ່ວນໜຶ່ງແບ່ງມາຜະລິດໃນອາເມລິກາ ເຫັນບໍ່? ແລ້ວຫົວໃຈຂອງມັນຄືຫຍັງ? ຖ້າໄຕ້ຫວັນເສຍໄປ ຍີ່ປຸ່ນຢູ່ບໍ່ໄດ້ ເກົາຫຼີໃຕ້ຢູ່ບໍ່ໄດ້ ຟີລິບປິນຢູ່ບໍ່ໄດ້. ດັ່ງນັ້ນ ຍີ່ປຸ່ນຈະບໍ່ປ່ອຍເດັດຂາດ. ໂຕຫຼັກໂຕການແມ່ນຍີ່ປຸ່ນຢູ່ນັ້ນ. ສັດຕູຄູ່ແຄ້ນກັນ ສັດຕູງູພິດກັນ ແມ່ນຍີ່ປຸ່ນກັບຈີນເດີ. ໃຫ້ເບິ່ງຕໍ່ໄປ. ຖ້າຜູ້ໃດຢາກຢູ່ທາງຖືກຕ້ອງ ໄປທາງຍີ່ປຸ່ນໃນຕອນນີ້. ສົງຄາມໂລກຄັ້ງທີສອງ ຍີ່ປຸ່ນເດີນໝາກຜິດ. ສົງຄາມໂລກຄັ້ງທີສາມ ຍີ່ປຸ່ນຢູ່ຝ່າຍເສລີ. ພວກເຮົາເລືອກຝ່າຍເສລີ, ລູກຫຼານໃນປະເທດລາວເລືອກຍີ່ປຸ່ນເດີ. ຜູ້ໃດຊິໄປທາງໃດກໍຕາມ ໃຫ້ໄປຍີ່ປຸ່ນ. ຄົນລາວ, ທະຫານລາວ, ຕຳຫຼວດລາວ, ປະຊາຊົນລາວ ເອົາຍີ່ປຸ່ນມາຫຼາຍໆ ເມືອງລາວນະ. ຍີ່ປຸ່ນເປັນຄົນມີລະບຽບວິໄນ. ຍີ່ປຸ່ນເປັນຄົນທີ່ຮູ້ຈັກຄິດ, ມີມາລະຍາດ. ໃຫ້ຍີ່ປຸ່ນມາຫຼາຍໆ. ການປ່ຽນແປງປະເທດລາວ ເອົາຍີ່ປຸ່ນ. ລູກຫຼານຕ້ອງໄປຮຽນຍີ່ປຸ່ນ. ໄປຍີ່ປຸ່ນ, ໄປເກົາຫຼີໃຕ້. ເຮົາຈະປ່ຽນແປງປະເທດຕ້ອງປ່ຽນຈັ່ງຊີ້. ໃນເອເຊຍເຮົາໄວ້ໃຈໃຜ? ເຮົາໄວ້ໃຈຍີ່ປຸ່ນ. ສ່ວນປະເທດໄທນີ້ຍາກຢູ່ບ່ອນໃດ? ຍາກຢູ່ບ່ອນວ່າລັດຖະບານໄທບໍ່ເປັນໂຕເອງ. ຂ້າພະເຈົ້າຕັກໃຫ້ຄັກໆແລ້ວໄດ໋ບາດນີ້ໄດ໋, ຕັກຄັກແລ້ວເດີ. ລັດຖະບານໄທບໍ່ມີຫຼັກການ, ບໍ່ມີຫຼັກການເລື່ອງມະນຸດສະທຳ, ບໍ່ມີຫຼັກການເລື່ອງປະຊາທິປະໄຕ. ດັ່ງນັ້ນ ເຮົາຈຶ່ງເພິ່ງລັດຖະບານໄທບໍ່ໄດ້, ແຕ່ເຮົາເພິ່ງປະຊາຊົນໄທ. ຟັງຄັກໆເດີ. ປະຊາຊົນຄົນໄທຄົນລາວຕ້ອງບຽນໄປຫາຍີ່ປຸ່ນທັງນັ້ນ. ຍີ່ປຸ່ນ ເກົາຫຼີໃຕ້, ຍີ່ປຸ່ນ ເກົາຫຼີໃຕ້ຄືໜ້າສາກຂອງອາເມລິກາ. ຈົບ. ໃຜຢາກເຂົ້າໃຈເຂົ້າໃຈ, ບໍ່ເຂົ້າໃຈກໍບໍ່ເປັນຫຍັງ. ຂ້າພະເຈົ້າບອກຊັດເລີຍເດີ, ມື້ນີ້ບອກແຈ້ງປານຕາເວັນເລີຍເດີ. ດັ່ງນັ້ນ ຄົນໄທຄົນລາວຕ້ອງໄປຍີ່ປຸ່ນ ເກົາຫຼີໃຕ້ເທົ່ານັ້ນເປັນຫຼັກ. ຊ່ວຍຍີ່ປຸ່ນ, ຊ່ວຍເກົາຫຼີໃຕ້, ໂລກເສລີຈັ່ງຊິຄ້າຂາຍ, ຈັ່ງຊິໄປມາຫາສູ່ກັບເຮົານະ. ຄັບ ຮູ້ແລ້ວ, ເຂົາຄ່ອຍໆຈັດການນັ້ນແຫຼະ. ຖ້າເຂົາທຳແຮງ ເຂົາກໍຖືກດ່າແຮງ. ດັ່ງນັ້ນ ອາເມລິກາເຂົາປ່ອຍຍີ່ປຸ່ນໃສ່ແລ້ວ ເຂົາກໍແບັກອັບຍີ່ປຸ່ນ. ຈີນຊິບອກວ່າ ໂອ້ຍ ອາເມລິກາທຳລາຍຂ້ອຍ, ມັນກໍບອກບໍ່ໄດ້ ເພາະວ່າເຈົ້າເຮັດໃຫ້ຍີ່ປຸ່ນເຮັດ. ແຕ່ກ່ອນນະ ຍີ່ປຸ່ນເຂົາທຳລາຍ, ອາເມລິກາທຳລາຍຍີ່ປຸ່ນແຕ່ກ່ອນ, ໜູນຈີນ, ໜູນຣັດເຊຍໃຫ້ລອດມາໄດ້ ແລະມັນບໍ່ເປັນຜົນດີຕໍ່ເຂົາ. ເຂົາໜູນຈີນ, ໜູນຣັດເຊຍໄດ້ກ່ອນນະ, ແຕ່ກ່ອນນະ ສົງຄາມໂລກຄັ້ງທີສອງ. ຄັ້ງນີ້ອາເມລິກາໜູນຍີ່ປຸ່ນນະ. ເຂົ້າໃຈບໍ່ລະ? ຕົງກັນຂ້າມກັນເລີຍບາດນີ້. ອາເມລິກາໜູນຍີ່ປຸ່ນ. ນີ້ ແມ່ນບໍ່? ເປັນພິນກວງ.